ຕາລົດອີ່ຫຍັງເນາະ. ເຮົາມາເບິ່ງກັນເລີຍວ່າເປັນແນວໃດເນາະ. ລົດຄັນນີ້ເນາະ ເປີດລົດ ເປີດຂຶ້ນມາເນາະ. ຫຼັງຈາກເປີດຂຶ້ນມາແລ້ວເນາະ ກ່ອນອື່ນໝົດ ເຮົາຕ້ອງຫາເອົາໂຕທີ່ມັນເປັນແບັກກຣາວສີດຳແບບຊີ້ເນາະ. ຫຼັງຈາກນັ້ນເຮົາກໍມາເລືອກເອົາໄຟຕາເນາະ ເອົາໄຟໂຕນີ້ ເອົາແສງຕາ ເອົາໂຕໃດ ໂຕໃດ. ອັນນີ້ຂ້າພະເຈົ້າຈະມາເອົາໂຕນີ້ເນາະ ເອົາແສງຕາໂຕນີ້. ສັງເກດເບິ່ງວ່າມັນຈະມີແບັກກຣາວສີດຳນີ້ເນາະ. ຖ້າເຮົາຢາກລຶບແບັກກຣາວສີດຳນີ້ ເຮົາຕ້ອງມານີ້ ມາເລືອກເອົາໂຕໃດມັນເປັນແບັກກຣາວມັນອອກເນາະ. ຕົວນີ້ເນາະ ນີ້ ເອົາຕົວນີ້ເນາະ. ນີ້ ກັອບປີ້ໄປ ສົມມຸດເຮົາຢາກໄດ້ຕານີ້ ກັອບປີ້ມາຕານີ້. ນີ້ ສົມມຸດເຮົາຢາກເປັນແສງເນາະ ເຮົາກົດ Ctrl U ນີ້ Ctrl U ເຮົາກໍປັບໄປເນາະ. ຈະໄປໃຫ້ເບິ່ງອັນນີ້ ມັນຈະເປັນສີນີ້ເລີຍ ນີ້ ສີແດງເລີຍ. ນີ້ ກົດໂອເຄໄປ. ຕົວນີ້ຄືກັນ ກົດ Ctrl U ຄືກັນ. ນີ້ເນາະ ນີ້ ມັນຈະເປັນຈັ່ງຊີ້ ນີ້. ມາເບິ່ງນີ້ຄືກັນ ກັອບປີ້ມາແລ້ວ. ນະ ຫຼືວ່າເຮົາ ຟັງນີ້ເນາະ ຕົວນີ້ ເຮົາຈະມາເອົາຮູບທາດຫຼວງນີ້ເນາະ ເປີດຮູບທາດຫຼວງຂຶ້ນມາເລີຍ. ນີ້ ຫຼັງຈາກນັ້ນ ເຮົາມາເລືອກເອົາກ້ອນເມກ ເອົາທ້ອງຟ້າ ເອົາຕົວໃດ ເອົາເປັນ ເອົາທ້ອງຟ້າສີນີ້ເນາະ. ນີ້ເນາະ. ນີ້ ນີ້ເຮົາກໍແປງເອົາເນາະ ຄ່ອຍປັບບາດນ້ອຍໆ ຄ່ອຍແປງເອົາ. ນີ້ ຮຽບຮ້ອຍ. ໂຕນີ້ໂຕຕັດທ້ອງຟ້າມາໃສ່ ໂຕນີ້ເປັນຮູບດັ້ງເດີມເນາະ ຕ່າງກັນເນາະ. ເອົາ ສຳລັບຄລິບນີ້ກໍຈົບວິດີໂອນີ້ເນາະ ຂອບໃຈທີ່ຮັບເບິ່ງຮັບຊົມເນາະ ຂໍຂອບໃຈ.